ເຮລໂລ ສະບາຍດີ, ມື້ນີ້ກໍມາພົບກັບໜ້ອຍສາວລາວໃຕ້ເຊັ່ນເກົ່າເຊັ່ນເຄີຍ. ຊຶ່ງມື້ນີ້ໜ້ອຍສາວລາວໃຕ້ກໍຈະນຳພາບັນດາທ່ານມາຊົມກ່ຽວກັບງານສີມືຈາກໜ້ອຍສາວລາວໃຕ້ເນາະ. ຊຶ່ງບັນດາທ່ານອາດຈະເຄີຍເຫັນເນາະວ່າໜ້ອຍສາວລາວໃຕ້ມີຫ້ອງເສື້ອກ່ຽວກັບຊຸດຊົນເຜົ່າຕ່າງໆ ລວມທັງຊຸດສິລະປະຕ່າງໆ ແລະ ມື້ນີ້ໜ້ອຍສາວລາວໃຕ້ກໍເຫັນຊົນເຜົ່າໜຶ່ງເນາະ ກໍຄືຈະເປັນຊົນເຜົ່າແລນແຕນນັ້ນເອງເນາະ. ຊຶ່ງຊົນເຜົ່ານີ້ແມ່ນຕັ້ງຢູ່ພາກເໜືອຂອງປະເທດລາວ ແລະ ສ່ວນໃຫຍ່ພວກເຮົາຈະພົບເຫັນຢູ່ທີ່ເຂດຫຼວງນ້ຳທານັ້ນເອງເນາະ. ຊຶ່ງມື້ນີ້ໜ້ອຍສາວລາວໃຕ້ກໍມີຄວາມຢາກໄດ້ໃນຊຸດນີ້ເນາະ ເນື່ອງຈາກວ່າຂ້າພະເຈົ້າໄດ້ໄປເຊັກລາຄາແລ້ວ ລາຄາຮູ້ສຶກວ່າສູງທີ່ສຸດ. ຂ້າພະເຈົ້າກໍເລີຍຄິດວ່າຖ້າເຮົາອອກແບບ ຫຼືວ່າດີໄຊອອກມາເອງ ໜ້າຈະເຮັດໃຫ້ຊຸດນີ້ອອກມາແບບສວຍສົດງົດງາມ. ໜ້ອຍກໍເລີຍຕັດສິນໃຈໄປເລືອກຊື້ຜ້າຝ້າຍເນາະ ຊຶ່ງເປັນຜ້າລາວຂອງເຮົານັ້ນເອງເນາະ ນຳໄປໃຫ້ກັບຊ່າງຕັດເສື້ອ ແລ້ວກໍເອົາແບບໃຫ້ເບິ່ງໃຫ້ມັນຄ້າຍຄືກັນ ແລະ ຫຼັງຈາກນັ້ນກໍມາຫຍິບແສ່ວປະດັບປະດາດ້ວຍຜ້າຝ້າຍສີແດງເນາະ. ເນື່ອງຈາກວ່າສີແດງກັບສີດຳນີ້ ເວລາເຮົາຂຶ້ນກ້ອງ ຫຼືວ່າຖ່າຍອອກມານີ້ ມັນຈະເຮັດໃຫ້ຕັດກັນ ແລະ ຈະສວຍສົດງົດງາມ. ແລະ ກໍນອກຈາກນັ້ນກໍປະດັບຊຸດເຄື່ອງເງິນໃສ່ເພີ່ມເຕີມ ເພື່ອໃຫ້ມີສີມີສັນ ຫຼືວ່າໃຫ້ມີຄວາມເປັນສິລະປະ ແລະ ກໍນອກຈາກນັ້ນຍັງໃຫ້ມີຄວາມເປັນສິ່ງທີ່ບົ່ງບອກເຖິງຊົນເຜົ່ານັ້ນເອງເນາະ. ສຳລັບຊຸດຂອງເຮົາຈະເປັນແນວໃດ ຂໍເຊີນບັນດາທ່ານໄປຕິດຕາມຮັບຊົມກັນໄດ້ເລີຍ. ແລະ ນີ້ກໍເປັນຊຸດເຜົ່າແລນແຕນເນາະ ຊຶ່ງເປັນເຜົ່າໜຶ່ງທີ່ມີຄວາມສວຍສົດງົດງາມ ແລະ ມີຄວາມເປັນເອກະລັກຂອງຊົນເຜົ່າເຂົາເຈົ້າ. ແລະ ນີ້ກໍເປັນງານສີມືໃນການປັກຖັກແສ່ວຂອງໜ້ອຍສາວລາວໃຕ້ເນາະ ຊຶ່ງຂ້າພະເຈົ້າມີຄວາມຮັກມັກໃນກ່ຽວກັບຊຸດຊົນເຜົ່າບັນດາເຜົ່າ ແລະ ຂ້າພະເຈົ້າກໍມີພອນສະຫວັນ ແລະ ກໍພອນສະແຫວງໃນການຫຍິບປັກຖັກແສ່ວ ກໍເລີຍເຮັດໃຫ້ເນລະມິດອອກມາເປັນຊຸດຊົນເຜົ່າແລນແຕນທີ່ມີຄວາມປານີດລະອຽດອ່ອນ ແລະ ກໍສວຍສົດງົດງາມ. ນອກຈາກນັ້ນຍັງມີຈຸດເດັ່ນກໍຄືຊຸດເຄື່ອງເງິນນັ້ນເອງເນາະ. ສຳລັບບັນດາທ່ານໃດທີ່ວ່າສົນໃຈຢາກເຊົ່າຊຸດຈາກຫ້ອງເສື້ອສາວລາວໃຕ້ ບໍ່ວ່າຈະເປັນຊຸດນາງສາວພິທີການ, ຊຸດສິລະປະ ຫຼືວ່າຊຸດຊົນເຜົ່າຕ່າງໆເນາະ ສາມາດອິນບັອກຫາໜ້ອຍສາວລາວໃຕ້ໄດ້. ແລະ ຊຸດຂອງພວກເຮົາຍັງມີລາຄາຖືກ ແລະ ນອກຈາກນັ້ນ ພວກເຮົາຍັງສາມາດໃຫ້ບັນດາທ່ານໄດ້ເລືອກຊົມກ່ຽວກັບຜົນງານຂອງຊຸດຫ້ອງເສື້ອພວກເຮົາຕ່າງໆເນາະ. ມາຮອດນີ້ໜ້ອຍສາວລາວໃຕ້ກໍຂໍຂອບອົກຂອບໃຈ. ຢ່າລືມກົດໄລກົດແຊ ແລະ ຝາກຕິດຕາມຜົນງານຂອງໜ້ອຍສາວລາວໃຕ້ແດ່ເດີ້.